ໄດ້ສອງເຄື່ອງ ເຄື່ອງໜຶ່ງຫັ້ນເຂົາເຈົ້າໃຫ້ນ້ອງຂ້ອຍອີກ. ໂອ້ ໄດ້ຮອດສອງເຄື່ອງພຸ້ນ. ໂດຍ ຄືກັນເລີຍ. ແບບໃດນີ້ ມັນເປັນມາແນວໃດ ຄືວ່າໄດ້ຮອດສອງເຄື່ອງ? ກໍບໍ່ຮູ້ຄືກັນ. ເບິ່ງຢູ່ ເບິ່ງຢູ່ຫັ້ນເນາະ. ສີ Oppo Oppo ໜຶ່ງນີ້ ໂດຍ ພີ່ນ້ອງເອີຍ ສີມ່ວງໆເນາະ. ໂດຍ ສະບາດນີ້ພີ່ນ້ອງ. ໂດຍ ໄດ້ສອງເຄື່ອງພຸ້ນ ຈັບມາສອງເຄື່ອງເບິ່ງຢູ່ຫະ. ອີກເຄື່ອງໜຶ່ງຫັ້ນບໍ່? ບໍ່ ຈັບຂຶ້ນມາສອງອັນນີ້. ເນາະ ໂອ້ ນ້ອງປັອບເພິ່ນພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ມື້ນີ້ເນາະ ມາແຕ່ລະມື້ແຕ່ລະວັນ ນ້ອງເພິ່ນນັ່ງໂສກເສົ້າຢູ່ພີ່ນ້ອງເອີຍ. ມາມື້ນີ້ ຮູ້ສຶກວ່າມີເລື່ອງລາວດີໆຕົວະນີ້ເນາະ ກັບນ້ອງອັນປັອບເຮົານີ້ພີ່ນ້ອງເອີຍ. ໂອ້ ມີໂທລະສັບໄດ້ບໍ່ນີ້? ໂດຍ ມີແລ້ວ. ປາດໂທ້ເນາະ. ເອົາໆໆ ພີ່ນ້ອງເອີຍເນາະ ກ່ອນອື່ນເດີເນາະ ທັກທາຍສຳບາຍດີເນາະ. ສະບາຍດີນ້ອງປັອບປີ້ເນາະ. ພີ່ນ້ອງເອີຍ ຟັງສຽງນ້ອງເພິ່ນແດ່ ເພິ່ນເວົ້າຈະບໍ່ຄ່ອຍອັນນັ້ນປານໃດ ຢູ່ໃນຮູຄໍພຸ້ນພີ່ນ້ອງເອີຍເນາະ. ໂດຍ ເປັນນີ້ເດ້ ນີ້ຄືເສື້ອຜ້າປຽກເປ້ຍ ມີແຕ່ເຫື່ອແທ້ອັນນີ້ພີ່ນ້ອງເອີຍ. ມາແຕ່ໃສເນາະ? ມາແຕ່ເສຍຫຍ້າ ແຕ່ວ່າອາບນ້ຳເບິດແລ້ວ. ໄປເສຍຫຍ້າຄືເກົ່າ. ໂດຍ ໂອ້ ເນາະ ຢູ່ໄກບໍ່ສວນເຈົ້າ? ບໍ່ໄດ້ຕາມໄປຮອດສວນຮອດຫຍັງເບິ່ງນີ້ພີ່ນ້ອງ. ໄກ ກໍບໍ່ໄກປານໃດ ຄັນເອົາລົດໄປນະ. ໂດຍ ຕ້ອງຂີ່ລົດໄປບໍ່? ໂດຍ ແຕ່ວ່າຖ້າຍ່າງຈັ່ງຊີ້ລະມັນໄກ. ຍັງບໍ່ແລ້ວບໍ່ ຫຍ້າຕອງ? ຍັງບໍ່ແລ້ວສວນໂຕນີ້ນະ. ສວນຫຼາຍແທ້. ສອງສວນ. ໂດຍ ມາແລ້ວ ກິນເຂົ້າແລ້ວເນາະມື້ນີ້ເນາະ. ໂດຍ ກິນເຂົ້າແລ້ວ. ມີຜູ້ໃດແດ່ເນາະມາຫຼິ້ນນຳມື້ນີ້ເຮີ? ບ່າວຕູນ ແລ້ວກະ ບໍ່ແມ່ນ ບ່າວໄລກັບລຸງໜວດ. ມື້ນີ້ບໍ່? ໂດຍ ມີແຕ່ສອງຄົນນີ້ມາມື້ນີ້. ໂດຍ ເພິ່ນຫາກະເມືອມາໃໝ່ກີ້ນີ້. ນຶກວ່າໂສກເຫງົາ ນຶກວ່າບໍ່ມີໃຜເຂົ້າມາອີກນະພີ່ນ້ອງເອີຍເນາະ. ໂດຍ ມື້ກ່ອນນະຖາມນ້ອງເພິ່ນວ່າບໍ່ມີຜູ້ໃດມາຢ້ຽມເລີຍວ່າຊັ້ນພີ່ນ້ອງເອີຍ. ໂດຍ ເນາະ ມີລຸງໜວດກັບບ່າວໄລເນາະ. ໂດຍ ໂດຍ ເອົ້າ ມື້ນີ້ມາຍິນດີນຳຊື່ໆນີ້ແຫຼະ. ໂດຍ ຂອບໃຈ ເນາະ. ໄດ້ໂທລະສັບໃໝ່ບໍ່? ໂດຍ ໄດ້ໂທລະສັບໃໝ່ ໄດ້ສອງເຄື່ອງ ເຄື່ອງໜຶ່ງຫັ້ນເຂົາເຈົ້າໃຫ້ນ້ອງຂ້ອຍອີກ. ໂອ້ ໄດ້ຮອດສອງເຄື່ອງພຸ້ນ. ໂດຍ ຄືກັນເລີຍ. ແບບໃດນີ້ ມັນເປັນມາແນວໃດ ຄືວ່າໄດ້ຮອດສອງເຄື່ອງ? ກໍບໍ່ຮູ້ຄືກັນ. ເບິ່ງຢູ່ ເບິ່ງຢູ່ຫັ້ນເນາະ. ສີ Oppo Oppo ໜຶ່ງນີ້ ໂດຍ ພີ່ນ້ອງເອີຍ ສີມ່ວງໆເນາະ. ໂດຍ ຊຳຊຸງຢ່າງດີເລີຍ. ໂດຍ ເຈົ້າເນາະ ມັນກໍບໍ່ເຫງົາເດ້ສະບາດນີ້ພີ່ນ້ອງ. ໂດຍ ໄດ້ສອງເຄື່ອງພຸ້ນ ຈັບມາສອງເຄື່ອງເບິ່ງຢູ່ຫະ. ອີກເຄື່ອງໜຶ່ງຫັ້ນບໍ່? ບໍ່ ຈັບຂຶ້ນມາສອງອັນນີ້. ເນາະ ໂອ້ ນ້ອງປັອບເພິ່ນພີ່ນ້ອງເອີຍເນາະ. ໂດຍ ຖືວ່າເຊີໄພນ້ອງເພິ່ນແບບ ໂດຍ ງົງ ໆ ໂດຍ ເນາະ ມາພ້ອມກັນມື້ດຽວເລີຍບໍ່? ໂດຍ ໃຜມາໃຫ້ກ່ອນ? ບ່າວຕູນກ່ອນ. ອັນນີ້ເປັນຂອງໃຜຕຸນ? ຂອງບ່າວຕູນ. ຂອງບ່າວຕູນເນາະ. ໂດຍ ຜູ້ໃດມາກ່ອນກໍເອົາຂອງຜູ້ນັ້ນເນາະ. ໂດຍ ຂອງບ່າວຊຽງເດ້ຊັ້ນ? ຂອງບ່າວຊຽງຫັ້ນ ເຂົາເຈົ້າໃຫ້ນ້ອງອີກ ເພາະວ່າຂ້ອຍມີແລ້ວເດ້. ກໍຕ້ອງເອົາໃຫ້ນ້ອງເຈົ້າບາດນີ້. ໂດຍ ນ້ອງຄົນໃດ? ນ້ອງຄົນໃດ? ນ້ອງສີ. ນ້ອງຜູ້ຍິງແມ່ນບໍ່? ໂດຍ ໂອ້ ກໍຖືວ່າເປັນຜົນພອຍໄດ້ເດີພີ່ນ້ອງເອີຍ ສຳລັບນ້ອງຂອງນ້ອງປັອບປີ້ເພິ່ນເນາະ. ໂດຍ ນ້ອງສາວເຈົ້າກໍບໍ່ມີໂທລະສັບຄືກັນບໍ່? ໂດຍ ບໍ່ມີ. ຄັນຫຼິ້ນກໍມີແຕ່ເບິ່ງນຳເອື້ອຍຊື່ໆ. ໂອ້ ເນາະ ກໍຖືວ່າພໍດີພໍດີເນາະ. ໂດຍ ກະເປັນການທີ່ບໍ່ໄດ້ໂອ້ລົມກັນກັບທີມງານພີ່ນ້ອງເອີຍເນາະ. ໂດຍ ທາງບ່າວຕູນຊື້ກ່ອນກໍບໍ່ໄດ້ບອກທີມງານວ່າຊື້ໂທລະສັບໃຫ້. ໂດຍ ມີແຕ່ລົງຄລິບລົງໄປແລ້ວກໍບ່າວຊຽງເພິ່ນກໍຂຶ້ນມາ. ໂດຍ ອາດຈະຍັງບໍ່ໄດ້ເບິ່ງຄລິບເນາະ. ໂດຍ ມາກໍເຊີໄພ ເພິ່ນເຊີໄພແນວໃດກໍມື້ວານ? ເພິ່ນຊື້ແບບ ເພິ່ນເຊີໄພແລ້ວໃສ່ຢູ່ໃນກະທະ ໝໍ້ກະທະ. ແລ້ວຂ້ອຍຄິດວ່າເປັນພິດຊາ. ເພາະມັນເປັນກະທະບັກໃຫຍ່ໆເດ້. ອ້າວ ເຄີຍກິນພິດຊາບໍ່? ຈັ່ງວ່າ ບໍ່ເຄີຍ ກໍແບບເຫັນວ່າມັນເປັນໃນກ່ອງເດ້. ຄິດວ່າເປັນພິດຊາ. ບໍ່ເຄີຍ ເຄີຍກິນບໍ່ພິດຊາ? ບໍ່ເຄີຍ. ບໍ່ເຄີຍກໍເລີຍຄິດຢາກ ກໍເລີຍວ່າຄິດວ່າແມ່ນພິດຊາ. ໂດຍ ເພາະວ່າເຄີຍເບິ່ງແຕ່ໃນໂທລະສັບຊື່ໆ. ເປີດອອກມາບອດເປັນໂທລະສັບ. ໂດຍ ທາງບ່າວຊຽງເພິ່ນເດ້ຊະ? ທາງບ່າວຊຽງຫັ້ນແຫຼະ. ເອົາ ຕູນເພິ່ນເອົາໃສ່ຫຍັງມາ? ທາງບ່າວຕູນຫັ້ນເພິ່ນບອກວ່າຊິ ເອົາໂທລະສັບຂ້ອຍຫັ້ນໄປປ່ຽນກັບເຄື່ອງໂຕເກົ່າໃຫ້ ໂທລະສັບໃໝ່ເພິ່ນຊິປ່ຽນໃຫ້ກັບເຄື່ອງເກົ່າຫັ້ນນະ ເພິ່ນຊິຊື້ໃຫ້ໂຕໃໝ່. ແລ້ວບັດນີ້ລະ ເພິ່ນບອກຂ້ອຍລະໂຕເກົ່າຫັ້ນໃຫ້ເພິ່ນເດີ ຂ້ອຍກໍງຶດຢູ່ຫັ້ນ ຈັກເພິ່ນຊິເອົາໄປເຮັດຫຍັງ ແລ້ວເພິ່ນກໍບອກວ່າຊິເອົາໄປປ່ຽນ ໄປປ່ຽນແບບຄືກັບຄົນຫວຽດມາ ແບບເຂົາບອກວ່າປ່ຽນໂທລະສັບເສຍຫັ້ນນະ ປ່ຽນກະຊາມ ຫຼືວ່າປ່ຽນຄຸຈັ່ງຊີ້ນະ. ແລ້ວຂ້ອຍກໍແບບງຶດຢູ່ຫັ້ນ ມັນຊິຄຸ້ມແນວໃດ ໂທລະສັບເຮົາໂຕເກົ່າ ແລ້ວເພິ່ນຊິຊື້ໃຫ້ໂຕໃໝ່ບັກງາມໆນະ. ແລ້ວຂ້ອຍກໍບໍ່ຄິດວ່າເພິ່ນຊິມາເຊີໄພເດ້. ຂ້ອຍກໍບອກວ່າ ໂດຍ ໄດ້ ຕອບໄປແບບບໍ່ເຂົ້າໃຈຢູ່ດີ ຈັກເພິ່ນຊິເອົາໄປເຮັດຫຍັງ. ໄດ້ ແບບໃຜຊິບໍ່ຢາກໄດ້ເນາະ ແນວໂຕຂອງເກົ່າເຮົາເດ້ ແລ້ວເຂົາຊິມາປ່ຽນໃຫ້ຊື້ໂຕໃໝ່ເນາະ. ຂ້ອຍຄິດວ່າເພິ່ນຫຍອກຊື່ ໆ ແຕ່ບັດມາໄດ້ອີ່ຫຼີ. ໂດຍ ແລ້ວເພິ່ນບອກ ດົນໄປເພິ່ນຖາມລະ ເພິ່ນບອກວ່າໃຫ້ເອົາໃຫ້ເພິ່ນອີ່ຫຼີເດີ ຄັນເຂົາແປງແລ້ວລະ ກະເພິ່ນກະຊິຈ່າຍເງິນໃຫ້. ເພິ່ນເວົ້າແບບນີ້ ແລ້ວເວົ້າໄປເວົ້າມາ ແລ້ວເພິ່ນບອກວ່າໄປເອົາໝີ່ຢູ່ນຳລົດ ລົດຂອງບ່າວບຸນວັນປາ. ຂ້ອຍກໍບອກວ່າໂດຍ ໄດ້ ແລ້ວໄປ ພັດໄປຫັ້ນ ມັນມີກ່ອງນຳເດ້ ມັນມີແບບ ຄືກະເປົາໂທລະສັບຫັ້ນເດ້. ແລ້ວເພິ່ນກະໃຫ້ຂ້ອຍຈັບ ຂ້ອຍກໍຢາກເບິ່ງໂລດແຫຼະເນາະ ຈັກມັນເປັນອີ່ຫຍັງຢູ່ຫັ້ນນະ. ກະສະຫຼຸບແລ້ວກໍເປັນໂທລະສັບເນາະ. ໂດຍ ໂອ້ ພີ່ນ້ອງເອີຍ ໂອ້ ດີໃຈນຳ ບາດນີ້ໄດ້ໂທລະສັບໃໝ່ເນາະ. ໂດຍ ທຳໃຫ້ ຫຼືວ່າໃຊ້ເບິ່ງເດີສະບາດນີ້ພີ່ນ້ອງເອີຍເນາະ. ໂດຍ ສຳຜັດໄດ້ ດິນເຟສດິນລາຍໄດ້ພີ່ນ້ອງເອີຍເນາະ. ໂດຍ ເພິ່ນຕັ້ງເຟສໃໝ່ໃຫ້ເລີຍບໍ່? ບໍ່ ເຂົ້າເຟສໂຕເກົ່າ. ເຟສໂຕເກົ່າຂອງເຈົ້າ ໂດຍ ຄືເກົ່າເນາະ. ໂດຍ ເປັນພີ່ນ້ອງເອີຍເນາະ ກະເອົາ ໂດຍ ເນາະ ນ້ອງປັອບເພິ່ນໄດ້ໂທລະສັບໃໝ່ສອງຊັ້ນເດີພີ່ນ້ອງ ແບບ ໂດຍ ງົງໆເນາະ. ທີມງານເຮົາມາເຊີໄພສອງຄົນໃນມື້ດຽວເດີ. ໂດຍ ໂອ້ ຖືວ່າເປັນມື້ດີເດ້ມື້ວານນີ້ເນາະ. ໂດຍ ແລ້ວພັດຕອນກາງ ແບບໃກ້ຊິຮອດປະມານຊ່ວງຕອນແລງອີກນະ ແລ້ວກໍມີທາງບ່າວສຽງອີກ ກັບນ້ອງເວົ້າຫັ້ນແຫຼະ. ມາຊ້ຳກັນບາດນີ້. ໂດຍ ຈ໊ະເອ ເຮັດໄດ້ບາດນີ້ ລາວວ່າໄດ້ບາດນີ້ ອ້າວ ຕິ ແມ່ນ ຂ້ອຍກໍຕົກໃຈຢູ່ ອ້າວ ມີໂທລະສັບອີກ. ແລ້ວບັດນີ້ຫັ້ນເຂົາປ່ຽນ ເຂົາບອກວ່າໃຫ້ນ້ອງສາວອີກ. ໂອເຄເນາະ ໂດຍ ທາງຜູ້ໃຫຍ່ທາງບ່າວສຽງເພິ່ນກໍໄດ້ປ່ຽນໄປໃຫ້ ໂດຍ ທາງນ້ອງສາວເຈົ້າເນາະ. ໂດຍ ພີ່ນ້ອງເອີຍ ກໍ ໂດຍ ໂອ້ຍ ຂອບພະຄຸນເພິ່ນຫຼາຍໆເນາະ ໂດຍ ນ້ອງເນາະ. ຂ້ອຍກໍດີໃຈ ເພາະວ່າເຖິງຂ້ອຍຊິມີ ແຕ່ຂ້ອຍກໍໃຫ້ນ້ອງເບິ່ງຊື່ໆ ແບບກໍໃຫ້ນ້ອງເບິ່ງຢູ່ ແຕ່ວ່າມັນບໍ່ຄືກັບຂອງເຂົາເຈົ້າເອງຫັ້ນ. ແລ້ວແຖມນ້ອງຂ້ອຍລະບໍ່ມີໂທລະສັບນຳ ຂ້ອຍກໍດີໃຈ ເພາະວ່າເພິ່ນມີແລ້ວເດ້. ເອົາ ບັດນີ້ກໍຖືວ່າທັງນ້ອງທັງເອື້ອຍເລີຍເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ທາງວ່າຈັນກະຫວນຄືນເຂົ້າມາຢ້ຽມຢາມຖາມຂ່າວນ້ອງປັອບຄືເກົ່າມື້ນີ້ພີ່ນ້ອງເອີຍເນາະ. ໂດຍ ກະພະຍາຍາມບໍ່ໃຫ້ຂາດນ້ອງເພິ່ນກໍແລ້ວກັນວ່າຊັ້ນຊະເນາະ. ຫຼາຍຄູ່ ໂດຍ ຫຼາຍຄົນວ່າ ໂອ້ຍ ຢ່າປະນ້ອງເພິ່ນໄດ້ວ່າຊັ້ນ ທ່ຽວມາຫາ ໂດຍ ນ້ອງເພິ່ນໄປເລື້ອຍໆແດ່ວ່າຊັ້ນພີ່ນ້ອງເອີຍ ໂດຍ ເນາະ. ສັກມື້ພຸ້ນແຫຼະຊິພານ້ອງເພິ່ນໄປເສຍຫຍ້າມັນຢູ່ປ່າພຸ້ນແຫຼະເນາະ. ໂດຍ ໄປຕາມເບິ່ງເພິ່ນເຮັດວຽກພີ່ນ້ອງ ແຕ່ວ່າແຕ່ລະຮອບກໍເຫັນແຕ່ເພິ່ນຢູ່ເຮືອນເນາະ. ໂດຍ ຫຼາຍຄົນວ່າຢາກເຫັນນ້ອງເພິ່ນເຮັດວຽກ ແມ່ນອີ່ຫຼີບໍ່ ນ້ອງເພິ່ນເສຍຫຍ້າມັນນະວ່າຊັ້ນ ໂດຍ ພີ່ນ້ອງເອີຍເນາະ. ມາແຕ່ລະມື້ກໍຖືກຕອນທີ່ເພິ່ນມາແລ້ວເນາະ. ໂດຍ ເພາະວ່າມາແຕ່ ໄປແຕ່ຕອນເຊົ້າເດ້ ຕອນແລງບໍ່ໄປ. ມັນແດດແລ້ວກໍມາເນາະ. ໂດຍ ແດດແລ້ວກໍມາ. ເອົາ ໄດ້ໂທລະສັບໃໝ່ແບບນີ້ແລ້ວກໍແຈກເຟສແຈກລາຍຢູ່ບໍ່ພີ່ນ້ອງ? ເທື່ອມີປ້າລຸງເພິ່ນຢາກໂທມາຫຼິ້ນນຳເດ້ວ່າເນາະ. ຊື່ເຟສແນວໃດເນາະ ນ້ອງປັອບປີ້ນີ້ເນາະ? ໂດຍ ກະມີຢູ່ FC ບັກຫຼາຍໆຢູ່. ເພິ່ນໂທມາຫຼິ້ນນຳບໍ່? ໂດຍ ກະຕາມ ສ່ວນຫຼາຍທາງໃດ? ສ່ວນຫຼາຍ FC ທາງໃດ? ຝັ່ງໄທ. ແລ້ວກໍຄົນລາວຄືກັນ ຢູ່ຕ່າງປະເທດກັບຄົນໄທ. ໂອ້ ໂດຍ ຄຸຍກັບເພິ່ນດີໆເດີ. ໂດຍ ເນາະ ເວົ້າເປັນຢູ່ບໍ່ພາສາໄທ? ເວົ້າແບບ ເວົ້າເປັນຢູ່ ເປັນແຕ່ໜ້ອຍດຽວ ບໍ່ເປັນຫຼາຍ. ແຕ່ວ່າສ່ວນຫຼາຍກໍເປັນຄົນອີສານດອກເນາະ ໂທມາເນາະ. ໂດຍ ເວົ້າພາສາລາວເຮົາຄືກັນເນາະ. ໂດຍ ໂອ້ ຄັນສົມມຸດວ່າ FC ເພິ່ນຢາກມາຫຼິ້ນນຳນີ້ ໃຫ້ເພິ່ນມາຢູ່ບໍ່? ກະມາ. ເນາະ ຍິນດີຕ້ອນຮັບເນາະ. ໂດຍ ພີ່ນ້ອງເອີຍເນາະ. ໂດຍ FC ເພິ່ນ ເອົາ ອັນ ຊື່ເຟສນີ້ໃດກໍ ຊື່ເຟສເຈົ້ານະ? ນ້ອງປັອບ. ນ້ອງປັອບ. ໂດຍ ນ້ອງປັອບຄົນເດີມ. ນ້ອງປັອບຄົນເດີມບໍ່? ໂດຍ ເປັນພາສາໄທບໍ່? ໂດຍ. ນ້ອງປັອບຄົນເດີມ ພີ່ນ້ອງເອີຍເນາະ. ຂຶ້ນມາກໍຊິເຫັນຮູບນ້ອງເພິ່ນນັ່ງເສົ້າຢູ່ເນາະ. ເມື່ອວານນີ້ມີຄົນເຂົ້າເຟສຈັກຜູ້ໃດເຕັມເລີຍ. ໂອ້ ເຂົ້າຫຍັງ ເຂົ້າເພຈເຈົ້ານະ? ໂດຍ ແລ້ວເຂົາກໍມາວ່າ FC ນຳ. ເຂົາບອກວ່າບໍ່ຕ້ອງແຊັດມາເດີ. ຂ້ອຍລະງຶດແບບຂໍ້ຄວາມຂ້ອຍຍັງບໍ່ຕອບ ເຫັນລະມີຄົນຕອບໝົດເລີຍເດ້. ອ້າວ ແລ້ວບັດນີ້ ສົງໄສເຈົ້າໄປໃຫ້ລະຫັດຄົນອື່ນແລ້ວຊັ້ນນີ້. ບໍ່ ແບບກໍບໍ່ຮູ້ຄືກັນ ເພາະວ່າເຟສເຮົາຫັ້ນແບບ ຄືກັບເຮົາກໍຄືກັນ ເຫັນເວລາເຮົາຕັ້ງເຟສໃໝ່ນີ້ ເຮົາກໍເຫັນຢູ່ເຟສເຂົາບັກຫຼາຍໆ ເຫັນ ພຽງແຕ່ເຮົາບໍ່ຢາກເຂົ້າ ເຮົາຢາກເຂົ້າແລ້ວເຮົາເຂົ້າໄປໄດ້ໂລດ ເພາະວ່າມັນງ່າຍນະ. ມັນຊ້ຳກັນເນາະ ເວລາເຮົາຊື້ໂທລະສັບຢູ່ແຖວນີ້ນະ ເພິ່ນຊິເອົາ Gmail ອັນດຽວກັນຫັ້ນນະ. ແມ່ນ. ມັນກໍເລີຍ ສ່ວນຫຼາຍນີ້ມັນຊ້ຳກັນ. ໂດຍ. ພີ່ນ້ອງ ທາງບ່າວຈັນຊື້ໃຫ້ນ້ອງອອນຢູ່ບ້ານສະແລວ ຕອນນັ້ນກະເຂົ້າໄປ ບາງເທື່ອກໍເປັນຮູບໂປຣໄຟລ໌ຂອງຄົນອື່ນ ບາງເທື່ອກໍເປັນອັນນີ້ ມັນໂອ້ເນາະ. ໂດຍ. ຕ້ອງປ່ຽນລະຫັດໃໝ່. ແມ່ນ ແລ້ວກໍອັນນີ້ລະ ຄັກແນ່ເດີ. ໂດຍ. ເນາະ ບາງເທື່ອເພິ່ນເອົາເພຈເຮົາໄປເຮັດໂລໆເລໆ ກໍເສຍຫາຍເຮົາຊື່ໆແຫຼະ. ແບບຢ້ານເຂົາມາດຣາມ່າ FC ຈັ່ງຊີ້ນະ. ແລ້ວເຂົາມາເວົ້າແບບໃນທາງທີ່ບໍ່ດີຫັ້ນ. ແລ້ວຂ້ອຍກໍຢ້ານ FC ຊິເຂົ້າໃຈຜິດຈັ່ງຊີ້ນະ. ລະວັງ ລະວັງ ຄືບໍ່ຕັ້ງໃໝ່ໂລດ ໄດ້ໂທລະສັບໃໝ່ ເອົາ ຂ້ອຍປ່ຽນ Gmail ໃໝ່ ຫຍັງໃໝ່ເບິດໂລດ ມັນຈັ່ງສຳບາຍເນາະ. ໂດຍ. ເຟສໃໝ່ມັນໝູ່ເຮົາມັນບໍ່ຄົບເດ້. ເວລາເຮົາຊິເອົາໝູ່ເຮົາຄືນຈັ່ງຊີ້ນະ. ຢ້ານມັນໝູ່ເຮົາຫຼາຍແດ່ເນາະ. ໂດຍ. ເວລາຢາກທັກຢາກດິນນຳໝູ່ນຳຄູ່ເນາະ. ໂດຍ. ມັນກໍຍາກວ່າຊັ້ນຊະ. ໂດຍ. ກໍເລີຍຢາກໄດ້ເພຈເກົ່າວ່າຊັ້ນຊະ. ໂດຍ. ພີ່ນ້ອງເອີຍເນາະ. ໂດຍ. ກໍບໍ່ຕິນ້ອງເພິ່ນແຫຼະເນາະ ເພາະວ່າເພຈເຮົາສ້າງມາຢູ່ກັບເຮົາດົນແດ່ເນາະ. ໂດຍ. ຢາກຖິ້ມໄປກໍເສຍດາຍແດ່ວ່າຊັ້ນຊະ. ແມ່ນ. ເຟສໃໝ່ເຮົາກໍຍັງບໍ່ຄຸ້ນເຄີຍຫັ້ນ. ຖ້າມັນບໍ່ມ່ວນ. ເອົາຊະພີ່ນ້ອງເອີຍເນາະ. ໂດຍ. ກະທັກມາດິນນຳນ້ອງເພິ່ນໄດ້ເດີພີ່ນ້ອງເດີເນາະ. ໂດຍ. ນ້ອງເພິ່ນກໍຍິນດີຕ້ອນຮັບເນາະ. ໂດຍ. ໂທມາດິນມາແອ່ນນ້ອງເພິ່ນໄດ້ພີ່ນ້ອງເອີຍເນາະ. ໂດຍ. ບາງເທື່ອບ້ານນີ້ມັນບໍ່ຄ່ອຍມີສັນຍານເດ້ ບາງເທື່ອກໍ ແມ່ນ ອາດຈະໂທບໍ່ໄດ້ເນາະ. ແມ່ນ. ເພາະວ່າເຂດນ້ອງເພິ່ນຢູ່ນີ້ສັນຍານມັນໜ້ອຍ ບາງເທື່ອກະຂຶ້ນ ບາງເທື່ອກະບໍ່ຂຶ້ນ ພີ່ນ້ອງເອີຍ ໂຫຼດຄລິບບໍ່ໄດ້ເລີຍຢູ່ບ້ານນີ້ເນາະ. ໂດຍ. ຕ້ອງໄດ້ໄປເຂດທາງພຸ້ນ ແຖວບ້ານດົງພຸ້ນແຫຼະວ່າຊັ້ນຊະ. ແມ່ນ ຈັ່ງ ເພາະວ່າຫຼັກຫັ້ນມີແຕ່ຢູ່ບ້ານດົງ. ແມ່ນບໍ່? ແມ່ນໆ. ແຕ່ນອກຈາກຫັ້ນກະຢູ່ຊາຍແດນນີ້ ຢູ່ບ້ານເຟືອງພຸ້ນນະ. ແຮງ ພີ່ນ້ອງເອີຍ ແຕ່ວ່າບ້ານສະກີພີນນີ້ຍັງກະເຕັກເນາະ. ໂດຍ. ສະກີພີນນ້ອຍ ສະກີພີນໃຫຍ່ນີ້ ໂອ້ຍ ບໍ່ຄ່ອຍຢາກມີເລີຍສັນຍານເດ້ພີ່ນ້ອງເອີຍເນາະ. ໂດຍ. ເອົາຊັ້ນພີ່ນ້ອງເນາະ ດີໃຈນຳ. ມື້ນີ້ກະ ມື້ນີ້ອ້າຍກະບໍ່ມີດອກຂອງຂວັນ ບໍ່ມີຫຍັງມາເຊີໄພຣສ໌ ໂດຍ ມີແຕ່ຂະໜົມມາເພີ່ມຄວາມນ້ຳໜັກໃຫ້ ຢ້ານຈ່ອຍ. ໂດຍ ຂອບໃຈເດີ. ເອົາຂະໜົມເດີເນາະ ບໍ່ໄດ້ມາມືເປົ່າຄືກັນໄດ້ ອ້າຍກໍໄດ້. ໂດຍ. ເນາະ ໄດ້ຂະໜົມມາຕ້ອນຢູ່ເດີເນາະ. ໂດຍ. ມາດີໃຈນຳເພິ່ນມື້ນີ້ພີ່ນ້ອງເອີຍເນາະ. ໂດຍ. ໄດ້ຂອງຂວັນແບບງົງໆ. ໂດຍ. ເນາະ ເຊີໄພຣສ໌ສອງຄັ້ງເລີຍມື້ວານນີ້ວ່າຊັ້ນ. ໂດຍ. ພີ່ນ້ອງ ຊ້ຳກັນ. ໂດຍ. ກະຂໍໂທດຂໍອະໄພທາງ FC ເນາະ ບາງຄົນເພິ່ນກໍວ່າ ໂອ້ຍ ຄືບໍ່ຖາມກັນແດ່ທີມງານວ່າຊັ້ນເນາະ. ໂດຍ. ຊື້ຫຍັງກະຊ່ອງຊິຖາມກັນກ່ອນແທ້ວ່າຊັ້ນພີ່ນ້ອງເອີຍ. ໂດຍ. ກະ ໂອ້ຍ ບໍ່ເປັນຫຍັງເນາະນ້ອງເນາະ. ໂດຍ. ກະດີໃຈ ດີໃຈ ທາງນ້ອງເພິ່ນກະໄດ້ ທາງນ້ອງປັອບປີ້ກະໄດ້ບາດນີ້ຊັ້ນຊະ. ໂດຍ. ເອົາ ມີແຕ່ທາງບ່າວລີເພິ່ນກະຍັງບໍ່ທັນມາຄືເກົ່າພີ່ນ້ອງເອີຍ. ໂດຍ. ເນາະ ຈັກມື້ໃດເພິ່ນຊິມາ. ມື້ນີ້ຮູ້ສຶກວ່າເພິ່ນຊິໄປຝັ່ງໄທມື້ນີ້. ເອົາ ໂດຍ. ເພິ່ນພາແມ່ເພິ່ນໄປຟອກໄຕ. ໂດຍ. ເນາະ. ໂດຍ. ກະໄມ້ກະຍັງບໍ່ມາ ຍັງສະຫງັດຕິ່ງຢູ່ພີ່ນ້ອງເອີຍເນາະ. ໂອ້ ຊິແມ່ນຊ່ວງນີ້ ຊ່ວງໜ້າຝົນ ໄມ້ຕອກຫອກຕາມນີ້ກະຍາກໆແດ່. ໂດຍ. ເນາະ ກັບໄມ້ມັນກະຄ່ອຍຢາກອຶດໄດ້ພີ່ນ້ອງເອີຍ. ໂດຍ. ຄູ່ມື້ນີ້ນັບມື້ແລ້ວ ສັກໜ້ອຍນີ້ກະເຮືອນໄມ້ນີ້ຈະບໍ່ຄ່ອຍມີແລ້ວ ມີແຕ່ເຮືອນດິນແລ້ວສັກໜ້ອຍນີ້ເນາະ. ແມ່ນ. ໂດຍ. ຊ້າແດ່ເຮືອນເຈົ້າກະເນາະ ພີ່ນ້ອງເນາະ. ໂດຍ. ອີຫຍັງກະຍັງບໍ່ຄ່ອຍອຳນວຍ ເພາະວ່າເສົາກະມາຫຼາຍຮອບກະຍັງບໍ່ງາມ. ແມ່ນ. ພີ່ນ້ອງເອີຍ ຕັ້ງສີ່ຫ້າຮອບພຸ້ນ. ເອົາ ຕາບໃດທີ່ວ່າຍັງໂຊກຮ້າຍເນາະ ໂຊກຮ້າຍກະຍັງມີໂຊກດີເຂົ້າມາ ພີ່ນ້ອງເອີຍ. ນ້ອງເພິ່ນໄດ້ໂທລະສັບໃໝ່ແລ້ວເນາະ. ໂດຍ. ກະຮັກສາໄວ້ເດີບາດນີ້. ໂດຍ. ຍາມນັ່ງຍາມຫຍັງກະບໍ່ໃຫ້ນັ່ງມັນເນາະ. ໂດຍ. ສ່ວນຫຼາຍນີ້ເຮົາມັກເອົາໃສ່ຖົງກາງເກງຂ້າງຫຼັງ. ໂດຍ. ແລ້ວເຮົາໄປນັ່ງໂລດ ມັນກະໜ້າຈໍມັນເສຍໄວ. ໂດຍ. ເນາະ ມັນແຕກ ພີ່ນ້ອງ. ໂດຍ. ໂອເຄເນາະ ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບປາທູ ເພາະວ່າທາງລຸງໜວດເພິ່ນຊື້ມາໃຫ້ ແຕ່ຕອນ ທຳອິດຫັ້ນກິນເຂົ້າກັບໝີ່ ເພາະວ່າທາງເບົາໄລ່ເພິ່ນໃຫ້ໝີ່ເດ້. ກໍເລີຍຫິວເຂົ້າ ຮູ້ສຶກວ່າຫິວເຂົ້າຫຼາຍ ກໍຕົ້ມກິນລະ ພໍດີເຮົາເຮັດກິນແລ້ວ ແລ້ວ ລະກໍພໍດີກິນປະມານສອງສາມຄຳ ລະພໍດີລຸງໜວດມາ ລະພໍດີວ່າ ຊື້ປາທູມາໃຫ້. ໂດຍ. ເອົາ ພໍໄດ້ກິນ ເນາະ. ໂດຍ. ເອົາ ມາມື້ນີ້ກະແວະວຽນມາຢ້ຽມມາຢາມຊື່ໆ ພີ່ນ້ອງເອີຍ ບໍ່ໄດ້ມີຂ່າວຄາວດີໆ. ໂອ້ຍ ຢາກມີຂ່າວຄາວດີໆມາແຈ້ງນ້ອງເພິ່ນເດ້ເນາະ. ໂດຍ. ຫຼາຍຄົນວ່າຢາກໃຫ້ນ້ອງເພິ່ນໄດ້ເຮືອນໄວໆເນາະ. ໂດຍ. ມັນຈັ່ງບໍ່ໄດ້ໄປນອນເຮືອນໝູ່ ວ່າຊັ້ນ ນອນເຮືອນເຈົ້າຂອງ ວ່າຊັ້ນ ພີ່ນ້ອງເນາະ. ກະແລ້ວແຕ່ບຸນວາສະໜາຂອງນ້ອງເພິ່ນແລະກັນເນາະ. ໂດຍ. ໃຜຢູ່ເຮືອນເຈົ້າມື້ນີ້? ບໍ່ມີ. ໂດຍ ບໍ່ມີຄົນ ວ່າມັນຮ້ອນເດ້ ເນາະ. ໂດຍ. ໂອ້ ເຮືອນລາວນີ້ແບບຍາມໜາວກໍຍັງຊິເຢັນຊ້ຳເນາະ. ແມ່ນ. ບັດຍາມຮ້ອນກໍຮ້ອນເດ້ນີ້ພີ່ນ້ອງ. ໂດຍ. ເພາະວ່າຍາມຮ້ອນນີ້ກໍສ່ຳເຕົາອົບພຸ້ນແຫຼະ. ແມ່ນ. ຍາມໜາວນີ້ກໍເຢັນເນາະ. ໂດຍ. ໄປຊັ້ນ ໂອເຄເນາະ. ໂດຍ. ມາຢ້ຽມສ່ຳນີ້ຊື່ໆເນາະ. ໂດຍ. ຝາກຂະໜົມໄປຕ້ອນໝູ່ນີ້ເດີ ໃຜມາດິນນຳມື້ນີ້ ນ້ອງລ້ຽງ. ເນາະ ເຮືອນຫຼັງນີ້ ໂດຍ ໂອ້ ໝານຄົນເນາະ. ໂດຍ. ມີຄົນຕະຫຼອດເລີຍ ບໍ່ຂາດສາຍ. ແມ່ນ. ທັງຜູ້ບ່າວຜູ້ສາວເຕັມປຶ້ງແຕ່ລະມື້ ພີ່ນ້ອງເອີຍ. ໂດຍ. ງາມກະເຮືອນເພິ່ນເນາະ. ໂດຍ. ຍັງບໍ່ແມ່ນເຮືອນຕົວເອງ ພີ່ນ້ອງເອີຍ. ແມ່ນ. ເນາະ ສັກມື້ສັກວັນເຈົ້າອາດຈະມີບ້ານເຮືອນຊານອັນງາມຄືໝູ່ເນາະ. ໂດຍ. ກະພາວະນາ ໂດຍ ໃຫ້ກຳລັງໃຈນ້ອງເພິ່ນຄືເກົ່າເດີພີ່ນ້ອງເດີ. ໂດຍ. ເອົາ ມື້ນີ້ທາງບ່າວຈັນມາແວະວຽນມາໄວໄປໄວແດ່. ໂດຍ. ເນາະ ມື້ໜ້າຊິແວະມາດິນນຳໃໝ່. ໂດຍ. ເນາະ ພໍ້ກັນໃໝ່ເດີ. ໂດຍ. ສະບາຍ ສະບາຍດີນ້ອງປັອບປີ້. ໂດຍ. ມີຂ່າວດີທັງສອງຊ້ອນເລີຍມື້ນີ້ພີ່ນ້ອງເອີຍເນາະ. ໂອ້ ຊ້ຳກັນເລີຍ. ອ່ະ ເອົາໄມ້ມາໃຫ້ລາວບ່າວນີ້. ໄປເນາະ ໂອເຄ ຂອບໃຈເດີເນາະ. ໄປພີ່ນ້ອງເອີຍ ກະນ້ອງເພິ່ນແຈກເຟສນຳມື້ນີ້ພີ່ນ້ອງເອີຍເນາະ. ນ້ອງປັອບປີ້ພາສາໄທເດີ ນ້ອງປັອບຄົນເດີມ ເພີ່ມເຕີມຄືໂທລະສັບໃໝ່ພີ່ນ້ອງເອີຍເນາະ. ອ່ະ ກະລຸ້ນເບິ່ງເນາະ ໄມ້ຕອກຫອກຕາມຄືເກົ່າແຫຼະພີ່ນ້ອງເອີຍ. ຈັກຊິມາຖ່າຍນ້ອງເພິ່ນໃນແບບໃດ ຈັ່ງ FC ຈັ່ງຊິຢາກເບິ່ງຢາກຊົມນີ້ເນາະ ພີ່ນ້ອງເນາະ. ໂອ້ຍ ມັນບໍ່ມີຄວາມຄືບໜ້າເດ້ພີ່ນ້ອງເອີຍເນາະ ການເຮັດເຮືອນຊານນ້ອງເພິ່ນ. ມັນກະຈັກຊິເຮັດຈັ່ງໃດ ຈັ່ງພວກເຮົາກະໄດ້ເນາະ. ມັນບໍ່ມີງົບຕໍ່ເຕີມເພີ່ມເຕີມ ມັນກະຍາກເນາະ. ອ່ະ ຈັ່ງໃດກະໃຫ້ກຳລັງໃຈພີ່ນ້ອງເອີຍ ຊິເປັນຈັ່ງໃດກະຕິດຕາມຕໍ່ໄປເນາະ. ສຳລັບຄອບຄົວຂອງນ້ອງປັອບປີ້ ຊິມີຂ່າວດີເລື່ອງເພີ່ມເຕີມຫຍັງແດ່ກະ ເອົ້າ ຢ່າງໜ້ອຍຍັງມີໂທລະສັບໃໝ່ແລ້ວພີ່ນ້ອງເອີຍ ມື້ນີ້ເນາະ. ກະມື້ໜ້າຊິແວະມາດິນນຳນ້ອງເພິ່ນໃໝ່ເນາະ. ຢາກໃຫ້ບ່າວຈັນມາດິນໃນແບບໃດກະຕິດຕາມເດີພີ່ນ້ອງເດີເນາະ ຄອມເມັນມາໄດ້ເນາະ ໃຫ້ກຳລັງໃຈນ້ອງເພິ່ນ. ອ່ະ ທາງມື້ນີ້ທາງບ່າວຈັນຂໍໂຕໄປທາງອື່ນຕໍ່ກ່ອນ ພົບພໍ້ກັນໃໝ່ອີກຄລິບໜ້າເດີເນາະ. ຄລິບນີ້ຂໍກ່າວຄຳວ່າສຳບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ FC ເບິດສູ່ຄູ່ສູ່ຄົນເດີເນາະ. ໄປ ສຳບາຍດີ.